ສະບາຍດີພໍ່ແມ່ພີ່ນ້ອງ, ມື້ນີ້ຊິມາເວົ້າເລື່ອງກິເລດຂອງມະນຸດເນາະ. ກິເລດຂອງມະນຸດນີ້ ມັນໜາຫຼາຍນະ, ບໍ່ວ່າຄົນທີ່ທຳບຸນທຳທານ ສ້າງວັດວາອາຮາມ ກໍແລ້ວແຕ່ນະ, ຮູ້ທຳມະທຳໂມ ບວດມາແລ້ວກໍແລ້ວແຕ່, ແລ້ວກໍຢູ່ໃກ້ຊິດຄູບາອາຈານກໍແລ້ວແຕ່ນະ. ຖ້າກິເລດກາມະລາຄະນີ້ນະ, ຄັນບໍ່ຝຶກຈິດ, ຄູບາອາຈານເພິ່ນວ່າ ຄັນບໍ່ຝຶກຈິດ, ບໍ່ຝຶກຈິດດີໆນະ, ຈິດໃຈບໍ່ເຂັ້ມແຂງແທ້ໆນະ, ມັນຫຼຸດນະ, ມັນຫຼຸດ, ມັນເຜີໄປເຮັດຜິດສິນຜິດທຳນະ. ຂະໜາດມີເມຍ ມີລູກມີເມຍແລ້ວ ມັນກໍຍັງຢາກວອກແວກໄປຫາຂອງໃໝ່ນະ. ສະນັ້ນແຫຼະ ກິເລດຂອງມະນຸດບໍ່ໄດ້ວັດທີ່ວ່າເຈົ້າເຮັດບຸນເທົ່າໃດ, ສ້າງວັດວາອາຮາມຈັກຮ້ອຍຈັກແສນຫັ້ນນະ, ຈັກພັນຫັ້ນນະ, ມັນບໍ່ໄດ້ວັດຕົງນັ້ນຫັ້ນນະ. ມັນວັດຕົງທີ່ການກະທຳ ເລື່ອງກາມະລາຄະທີ່ນອກໃຈເມຍນີ້ນະ ຫັ້ນນະ. ຂະໜາດມີເມຍກໍຍັງນອກໃຈ ຢາກໄປຫາທາງນອກນະ. ກະອັນນີ້ກໍເກີດຂຶ້ນກັບໂຕເອງນີ້ແຫຼະນະ, ກໍເລີຍມາປະສົບການ ເວົ້າປະສົບການໃຫ້ຟັງນະ. ຂະໜາດວ່າຄົນຮູ້ສິນຮູ້ທຳ ແຕ່ວ່າເລື່ອງກາມະລາຄະນີ້ນະ ຄູບາອາຈານວ່າມັນບໍ່ເຂົ້າໃຜອອກໃຜ. ຕາບໃດທີ່ເຮົາບໍ່ຝຶກຈິດໃຫ້ຈິດໃຈເຂັ້ມແຂງ ມັນຫຼຸດໝົດນະ, ມັນເຜີໄດ້ນະ. ແມ້ກະທັ່ງຕົວຂອງຂ້າພະເຈົ້າເອງກໍເຊັ່ນດຽວກັນນະ. ແລ້ວກະຜູ້ຍິງ ຫຼືວ່າຜູ້ຊາຍກໍແລ້ວແຕ່, ສ່ວນຫຼາຍຈະເຫັນຜູ້ຊາຍເປັນແບບນັ້ນ, ແບບຢາກນອກໃຈຫັ້ນນະ. ຜູ້ຍິງກໍມີຫັ້ນນະ, ຜູ້ຍິງກໍມີ, ແຕ່ວ່ານອກໃຈນີ້ອາດຈະບໍ່ຄ່ອຍເຫັນນະ, ນອກໃຈຫັ້ນນະ ບໍ່ຄ່ອຍເຫັນ. ເຫັນຢູ່ ເຫັນຢູ່ ເຫັນຜູ້ໜຶ່ງ ແລ້ວຄົນທີ່ຜູ້ຍິງເຈົ້າຊູ້ນີ້ກໍເຫັນຫັ້ນນະ. ສົມມຸດວ່າແບບມີຫຼາຍໆຄົນພ້ອມກັນບາດດຽວນະ, ກໍເຫັນຢູ່ນະ. ແຕ່ວ່າອັນນີ້ມັນກໍຂຶ້ນກັບສອງກ້ຳສອງຝ່າຍ, ທັງຍິງທັງຊາຍຫັ້ນນະ. ຜູ້ນີ້ມັງມາ ຜູ້ນີ້ບໍ່ມັງກັບ ມັນກໍຈົບ, ມັນກໍບໍ່ມີເລື່ອງຫັ້ນນະ. ຕ່າງຄົນຕ່າງແລ່ນໃສ່ກັນ ມັນກໍເກີດເລື່ອງຫັ້ນນະ, ເກີດທະເລາະວິວາດ, ເກີດຄອບຄົວແຕກສະແຫຼກຂາດຫັ້ນນະ. ກໍເລີຍມາແຊປະສົບການວ່າ ກິເລດຂອງມະນຸດມັນບໍ່ໄດ້ລະເວັ້ນຜູ້ໃດ, ມັນເກີດຂຶ້ນໄດ້ກັບທຸກຄົນນະ. ເພາະສະນັ້ນ ຄູບາອາຈານເພິ່ນສອນໃຫ້ໝັ່ນປະຕິບັດທຳນະ, ໃຫ້ຮູ້ຈິດຮູ້ໃຈເຮົານະ, ແລ້ວກະໃຫ້ມີສະຕິຕື່ນຮູ້ຕະຫຼອດເວລານະ. ອັນນັ້ນກະຜູ້ໃດເຮັດໄດ້ກະໃຫ້ເຮັດແບບເຂົາຮ້ອງ ເພິ່ນຮ້ອງຫຍັງ ພະພຸດທະເຈົ້າສອນໃຫ້ຢູ່ປັດຈຸບັນເນາະ, ເຮັດວຽກກໍຢູ່ກັບການເຮັດວຽກຫັ້ນນະ, ໃຫ້ມີສະຕິຕື່ນຮູ້ຕະຫຼອດເວລາຫັ້ນນະ. ແລ້ວກະຂ້າພະເຈົ້ານີ້ເປັນຄົນມັກຫຼົງຫັ້ນນະ, ກະມັນອາດຈະຫຼຸດ, ສ່ວນຫຼາຍກໍຫຼຸດຫັ້ນແຫຼະຫັ້ນນະ, ແຕ່ບາງຄົນກໍບໍ່ຄ່ອຍຫຼົງຫັ້ນນະ, ຄົນບໍ່ຄ່ອຍຫຼົງ, ແຕ່ວ່າຄົນຜູ້ນີ້ຄັນໄດ້ລົງມືເຮັດແລ້ວ ແບບສົມມຸດວ່າບໍ່ມັກປາກ ແຕ່ວ່າເຈົ້າຊູ້ກໍມີຜູ້ຊາຍຫັ້ນນະ, ຄົນບໍ່ປາກ ຄົນຂີ້ອາຍຫັ້ນນະ, ແຕ່ວ່າເຂົາຮ້ອງຫຍັງເກາະ ເສື້ອດຶກໃນເນາະ ຜູ້ຊາຍ. ແຕ່ອັນນີ້ຂ້າພະເຈົ້າກໍເຈີໂດຍຕົວເອງຫັ້ນນະ, ກໍເລີຍມາແຊປະສົບການໃຫ້ຟັງວ່າ ກິເລດກາມະລາຄະນີ້ ມັນມີກັບໝົດທຸກຄົນນະ, ຕ່າງແຕ່ວ່າໜາບາງເນາະ, ໜ້ອຍຫຼາຍໜາບາງ, ບາງຄົນກໍຫຼາຍ ບາງຄົນກໍປານກາງ ບາງຄົນກໍໜ້ອຍຊີ້ນະ. ບາງຄົນກໍຊື່ສັດຜົວດຽວເມຍດຽວຫັ້ນນະ, ບໍ່ນອກลู่ນອກທາງ ບໍ່ນອກໃຈ, ບໍ່ວ່າ ບໍ່ລະເວັ້ນຍິງຫຼືຊາຍ ເປັນໄດ້ທຸກຄົນນະ, ເກີດໄດ້ທຸກຄົນນະ. ກໍເລີຍວ່າມາແຊປະສົບການເລື່ອງກິເລດບໍ່ເຂົ້າໃຜອອກໃຜ ເກີດຂຶ້ນໄດ້ກັບໝົດທຸກຄົນນະ. ຂ້າພະເຈົ້າກໍຈະພະຍາຍາມທີ່ບໍ່ຜິດສິນຜິດທຳນະ. ອັນນ່າ ພະຍາຍາມປະຕິບັດທຳນະ. ອັນນີ້ເຮົາກະຕິໃຜບໍ່ໄດ້ວ່າຜູ້ນີ້ຊົ່ວ ຜູ້ນີ້ດີ ເຮົາເວົ້າບໍ່ໄດ້. ບາງຢ່າງເຮົາກໍດີກໍມີ ບາງຢ່າງເຮົາກໍບໍ່ດີກໍມີນະ. ແຕ່ວ່າພະພຸດທະເຈົ້າສອນໃຫ້ພາວະນານະ ມັນຈະຊ່ອຍໄດ້ຫຼາຍນະ ໃຫ້ມີສະຕິຕື່ນຮູ້ນະ ບໍ່ໃຫ້ເຮົາເຜີນະ ແລ້ວກະມັນກະບໍ່ວຸ່ນວາຍ ໂລກນີ້ກະຊິບໍ່ວຸ່ນວາຍນະ. ເລື່ອງຄອບຄົວແຕກສະແຫຼກຂາດນະ ມັນກະຊິບໍ່ເກີດຂຶ້ນນະ. ກ່ຽວກັບເລື່ອງຊູ້ສາວ ຫຼືວ່າພວກອາລົມກາມະລາຄະນີ້ແຫຼະນະ. ກໍມາແຊໃຫ້ຟັງ. ກໍມາຮອດນີ້ກໍຂໍຂອບໃຈ. ເຈີກັນໃໝ່ເດີ້.